ສະບາຍດີທຸກທ່ານ ທີ່ສະຫຼະເວລາເຂົ້າຮ່ວມ ແລະ ລົງທະບຽນ eSIM Class ໃນມື້ນີ້. ຂອບໃຈ. ອ້າວ ແລ້ວແລ້ວວະນີ້? ໄວແທ້. ເຈົ້າ, ວ່ອງໄວ, ໃຊ້ພຽງບັດປະຈຳໂຕ ຫຼື ໜັງສືຜ່ານແດນ ມາຮັບເອົາ QR Code ທີ່ປອດໄພໄປສະແກນ, ເປີດນຳໃຊ້ໄດ້ທັນທີ. ດຽວ, ຂ້ອຍມີຄຳຖາມ. eSIM ກໍຄືຊິມກາດທີ່ຜ່ານວິວັດທະນາການມາຈາກຊິມກາດແບບເກົ່າ, ຂະໜາດໃຫຍ່ ແລະ ນ້ອຍລົງມາເລື້ອຍໆ, ຈົນຕອນນີ້ຫາຍ ກາຍເປັນ eSIM ທີ່ຫຍໍ້ມາຈາກ Embedded SIM Card ຖ້າແປຕາມໂຕແມ່ນຊິມທີ່ຖືກຝັງໄວ້. ຮະ? ຂໍອີກບາດໜຶ່ງດູ. Embedded SIM Card. ຂໍອີກບາດໜຶ່ງ. ພໍ ຍ້ອນແນວນີ້ຈຶ່ງເອີ້ນສັ້ນໆວ່າ eSIM. ເອົ້າ ແລ້ວດີກວ່າຊິມເກົ່າແບບໃດ? ທີມງານ ຜູ້ນີ້ຄຳຖາມດີ, ເປີດເບິ່ງງາມໃຫ້ລາວ. ດີກ່ອນເກົ່າຄື ເຮັດໃຫ້ໃຊ້ຊິມເນັດ ແລະ ຊິມໂທພ້ອມກັນໃນໜ່ວຍດຽວ, ແຍກເບີວຽກ, ເບີສ່ວນໂຕໄດ້ງ່າຍ, ເພາະໃຊ້ໄດ້ຫຼາຍເບີ, ບໍ່ຕ້ອງຖອດອອກຖອດເຂົ້າ, ເຊື່ອມຕໍ່ນະວັດຕະກຳແຫ່ງໂລກອະນາຄົດທີ່ກຳລັງເກີດຂຶ້ນ, ເຊັ່ນ ສະມາດໂຟນ, ສະມາດໂຮມ ແລະ ສະມາດຊິຕີ ທີ່ຕອບໂຈດຄວາມປອດໄພໃນເບີດຽວ. ທີ່ສຳຄັນ, ຮັກໂລກ ແລະ ລົງທະບຽນຟຣີ. ໃຜມີຄຳຖາມອີກບໍ່? ໂທເລີຍ, ລາວເທເລຄົມ Call Center 101 ຕະຫຼອດ 24 ຊົ່ວໂມງ. ລາວເທເລຄົມ, ໂທລະຄົມຂອງຄົນລາວ ເພື່ອສັງຄົມລາວ.